ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ຕຸລາ 2025 ນີ້ ທີ່ຫ້ອງການບ້ານດົງນາໂສກໃຕ້. ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ມອບຮັບໂຄງການຂຸດຮ່ອງລະບາຍນ້ຳ ແລະ ວາງທໍ່ລະບາຍນ້ຳໃຫ້ປະຊາຊົນທີ່ໄດ້ຮັບຜົນກະທົບນ້ຳຖ້ວມຢູ່ບ້ານດົງນາໂສກໃຕ້ ໂດຍການເປັນປະທານຂອງທ່ານ ບຸນມີ ໄຊຍະວົງ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງສີໂຄດຕະບອງ, ມີທ່ານນາງ ສຸດາພອນ ຫວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ, ມີແນວລາວສ້າງຊາດເມືອງ, ຫ້ອງວ່າການເມືອງ, ພະແນກພາຍໃນເມືອງ, ໂຍທາທິການ ແລະ ຂົນສົ່ງເມືອງ, ນາຍບ້ານດົງນາໂສກໃຕ້, ຄະນະຈັດຕັ້ງບ້ານ, ປະຊາຊົນພາຍໃນບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ສຸດາພອນ ຫວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ລາຍງານແຜນການຈັດຕັ້ງປະຕິບັດການແກ້ໄຂໃຫ້ປະຊາຊົນທີ່ໄດ້ຮັບຜົນກະທົບນ້ຳຖ້ວມ ໄດ້ຂຸດຮ່ອງລະບາຍນ້ຳ, ວາງທໍ່ 50 ທໍ່, ມີຄວາມຍາວ 50 ແມັດ, ຢູ່ໜ່ວຍ 20 ຫາ 21 ທີ່ໄດ້ຮັບຜົນກະທົບນ້ຳຖ້ວມເວລາຝົນຕົກໜັກ ຈຳນວນ 38 ຄອບຄົວ ຢູ່ບ້ານດົງນາໂສກໃຕ້, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ເຊິ່ງໃຊ້ງົບປະມານມູນຄ່າ 52 ລ້ານກີບ, ໄດ້ໃຊ້ເວລາໃນການກໍ່ສ້າງຢູ່ 1 ອາທິດ, ໄດ້ຮັບຜົນສຳເລັດຢ່າງຈົບງາມ, ເຊິ່ງສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຕໍ່ພາກລັດ, ອຳນາດການປົກຄອງນະຄອນຫຼວງວຽງຈັນ, ອຳນາດການປົກຄອງເມືອງສີໂຄດຕະບອງ, ໂດຍສະເພາະພໍ່ແມ່ປະຊາຊົນບ້ານດົງນາໂສກໃຕ້ ທີ່ໄດ້ຮັບຜົນກະທົບນ້ຳຖ້ວມເວລາຝົນຕົກໜັກ, ທັງເປັນການປະກອບສ່ວນທີ່ສຳຄັນໃນການຊ່ວຍເຫຼືອສັງຄົມ, ກໍຄືການສ້າງສາພັດທະນາປະເທດຊາດ, ເຮັດໃຫ້ປະຊາຊົນດຳລົງຊີວິດຢ່າງສະດວກສະບາຍ, ມີຄວາມປອດໄພດີ ແລະ ມີຄວາມຮຸ່ງເຮືອງສີວິໄລຂຶ້ນເລື້ອຍໆ. ໂອກາດນີ້ຍັງໄດ້ມີການມອບຮັບຢ່າງເປັນທາງການ. ເລີ່ມຕົ້ນແມ່ນປະຊາຊົນ 34 ຄອບຄົວ, ເຂົາເຈົ້າໄດ້ຮັບຄວາມເດືອດຮ້ອນ, ຂໍຄວາມຊ່ວຍເຫຼືອໃຫ້ອຳນາດການປົກຄອງລົງໄປຊ່ວຍ. ເມື່ອເຮົາລົງໄປເບິ່ງໄດ້ພົບເຫັນຕົວຈິງ ກໍໄດ້ເບິ່ງວ່າມັນຕ້ອງໄດ້ໃຊ້ເງິນ, ການລະດົມປະຊາຊົນບໍ່ພຽງພໍ, ລະດົມໄດ້ແຕ່ເງິນ 12 ລ້ານ. ສະນັ້ນເຮົາຈຶ່ງໄດ້ເຮັດໃບສະເໜີໄປຫາມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ. ເພິ່ນກໍຕອບຮັບ, ເພິ່ນກໍໄດ້ລົງມາສຳຫຼວດເບິ່ງຕົວຈິງ. ຈາກນັ້ນເພິ່ນກໍໄດ້ຂຶ້ນແຜນຊ່ວຍວ່າພວກເຮົາຕ້ອງການອັນໃດແດ່, ຢາກໄດ້ອັນໃດເພື່ອຊ່ວຍເຫຼືອ. ແຕ່ເຮົາກໍໄດ້ຂຶ້ນແຜນວ່າຕ້ອງໄດ້ລວງຄອງລະບາຍນ້ຳ. ການລວງຄອງລະບາຍນ້ຳຕ້ອງໃຊ້ລົດມາຈົກ, ຕ້ອງໄດ້ວາງທໍ່, ເພາະວ່າແຮງງານຄົນມັນເຮັດບໍ່ໄດ້. ທາງມູນນິທິກໍໄດ້ປະສານວ່າຕ້ອງໃຊ້ງົບຢູ່ປະມານເທົ່າໃດ. ທາງເຮົາກໍໄດ້ສຳຫຼວດຕົວຈິງ ໃຊ້ປະມານຢູ່ 52 ລ້ານ, ເຊິ່ງພວກເຮົາມີເງິນໄວ້ 12 ລ້ານ. ຈາກນັ້ນມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມມາປະກອບໃສ່ 40 ລ້ານ ເປັນ 52 ລ້ານ, ໃຊ້ເວລາຢູ່ 1 ອາທິດຈົນສຳເລັດຜົນ. ມາຮອດປັດຈຸບັນນີ້ ນ້ຳກໍບໍ່ໄດ້ຖ້ວມ ບໍ່ໄດ້ຂັງອັ່ງ, ປະຊາຊົນກໍສະແດງຄວາມຂອບອົກຂອບໃຈຜ່ານອຳນາດການປົກຄອງ ແລະ ອີກເທື່ອໜຶ່ງຂໍສະແດງຄວາມຂອບອົກຂອບໃຈມາຍັງມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ຊ່ວຍເຫຼືອ 34 ຄອບຄົວ ຊຶ່ງບໍ່ໃຫ້ນ້ຳຖ້ວມຂັງອັ່ງມາເຖິງປັດຈຸບັນນີ້. ຄອງຂອງພວກເຮົານີ້ມັນຈະຢູ່ບໍລິເວນໜ່ວຍ 21 22 ແລ້ວກໍ 20 20 ແມ່ນປາຍສຸດທ້າຍ. ມື້ນີ້ມີໂອກາດດີທີ່ວ່າໄດ້ມາມອບໂຄງການທີ່ຊ່ວຍປະຊາຊົນທີ່ແລ້ວນະ ມີຢູ່ຜົນກະທົບນ້ຳຂັງນັ້ນ 38 ຄອບຄົວ, 38 ຄອບຄົວທີ່ວ່າຜົນກະທົບ. ດຽວນີ້ ມື້ນີ້ກໍແລ້ວແລ້ວເນາະ ໄດ້ມາມອບເປັນທາງການ ເພື່ອໃຫ້ ກໍເຊີນຊວນໃຫ້ອັນປະຊາຊົນນັ້ນແຫຼະທີ່ວ່າຊ່ວຍແລ້ວເນາະ ເຮັດໃຫ້ແລ້ວເນາະ ກໍຢາກໃຫ້ປົກປັກຮັກສາ ໃຊ້ອັນຄອງນ້ຳ ຫຼືວ່າຖິ້ມຂີ້ເຫຍື້ອບໍ ຫຼືວ່າຈະເປັນເອົາຂີ້ດິນຂີ້ຊາຍຫຍັງກະຢ່າລົງມາບ່ອນນັ້ນຫັ້ນນະ ເອົາໃຫ້ມີສະຕິຕື່ມ ມາຊ່ວຍແລ້ວກໍຢາກໃຫ້ບຳລຸງຮັກສານຳກັນຫັ້ນແຫຼະ ໃຫ້ເປັນເຈົ້າການນຳກັນ ປະຊາຊົນ.